ເອົາ ສະບາຍດີເນາະ, ມື້ນີ້ເຮົາຢູ່ກັບຊ່ອງ FX PCP ໄຊລາເນາະ, ຫຼືວ່າມີຄອມເມັນຖາມເຂົ້າມາຫຼາຍເນາະ ກ່ຽວກັບ PCP ໂຕ Tactical ເນາະ ຫຼືວ່າ Tactical ເນາະ ວ່ານັອດທີ່ວ່າມັກໝາຍເນາະ, ນັອດສະປຣິງຄອນມັກໝາຍເນາະ, ວິທີແກ້ໄຂແມ່ນເຮັດແນວໃດເນາະ ກັບນັອດໂຕທີ່ວ່າຄັນຊາກຫັ້ນເນາະ, ນັອດໂຕປົດຄັນຊາກຫັ້ນມັກເຫ່ຍເນາະ, ເວລາເຮົາເຂົ້າປ່າ ນັອດມັກໝາຍ. ສ່ວນວິທີແກ້ໄຂເນາະ ໂຕນີ້ເນາະ ພະເອກຂອງງານ ກາວຮ້ອນເນາະ, ແຕ່ໂຕນີ້ສາທິດເດີ, ໂຕນີ້ມັນປັກຕໍ່ເນາະ ບໍ່ແມ່ນ Tactical ເນາະ, ສາທິດຊື່ໆເດີ. ນັອດມັນຈະມີໂຕຮັດສະປຣິງຄອນຢູ່ນີ້ເນາະ, ມັນມັກເຫ່ຍຫັ້ນນະ, ມັນຈະມີໂຕປັບສະປຣິງຄອນເນາະ. ເວລາເຮົາປັບສະປຣິງຄອນເນາະ, ຍິງເບິ່ງກຸ່ມແລ້ວ ແລ້ວກໍເຮົາປັບສະປຣິງຄອນແລ້ວ ເຮົາເອົາກາວໂຕນີ້ເນາະ, ກາວໂຕນີ້ເນາະ ຢອດໃສ່ບ່ອນອັນ ມັນຈະມີກ້ຽວມັນເນາະ, ເຮົາຢອດໃສ່ຫັ້ນ ແຕ່ບໍ່ຖ້າຢອດຫຼາຍເນາະ, ຢອດດຳຢອດໜຶ່ງເນາະ ແປະໆໃສ່ທາງເທິງຫັ້ນ ເພື່ອມື້ໜ້າເຮົາຢາກໝາຍອອກຫັ້ນ, ໃສ່ຫຼາຍມັນໝາຍອອກຍາກເນາະ. ເອົາໂຕນີ້ຢອດໃສ່ເນາະ ມັນຈະຢູ່ເລີຍເນາະ. ອັນນີ້ເດີ ວິທີແກ້ໄຂເນາະ ເບື້ອງຕົ້ນເນາະ, ຂ້າພະເຈົ້າລອງໃສ່ເບິ່ງແລ້ວເນາະ ໄດ້ຜົນ. ກັບມັນຈະມີນັອດໂຕລົດຄອນຢູ່ເບື້ອງນີ້ເນາະ, Tactical ໂຕລົດຄອນ, ເວລາເຂົ້າປ່າແລ້ວມັນ ເຮົາຍິງຫຼາຍແລ້ວມັນຖອນເນາະ ມັນມັກເຫ່ຍ. ເອົາໂຕນີ້ເນາະ ຢອດໃສ່ກ້ຽວມັນ ແລ້ວກໍຮັດເຂົ້າໄປເນາະ, ມັນຈະຢູ່ເລີຍ ມັນຈະບໍ່ເຫ່ຍເລີຍ. ອັນນີ້ຂ້າພະເຈົ້າມາສາທິດໃຫ້ເບິ່ງເນາະ. ເອົາ ມີແຕ່ສ່ຳນີ້ເນາະ, ລອງໄປເຮັດເບິ່ງວ່າເປັນແນວໃດກໍຄອມເມັນມາ. ຢ່າລືມຕິດຕາມຊ່ອງຂອງຂ້າພະເຈົ້າເນາະ FX PCP ໄຊລາເນາະ, ຫຼືວ່າຈະມາອັບເດດ ຄລິບຕໍ່ໄປຈະມາອັບເດດໂຕຝັກຕໍ່ນີ້ເນາະ, ທີ່ວ່າມີກ່ອງແລ້ວ ແລ້ວວ່າຖັງກໍມາແລ້ວ ແຕ່ວ່າຄາກ່ອງຍັງບໍ່ຖືກເທື່ອເນາະ, ຍັງຂາດແຕ່ສູບ. ບາດນັ້ນເຮົາຈະມາລອງກຸມເບິ່ງເນາະ ວ່າກຸມລຳທອງໂຕນີ້ນີ້ ມັນຈະເປັນແນວໃດເນາະ. ຜູ້ໃດຢາກເຫັນກໍຢ່າລືມກົດຕິດຕາມໄວ້ເນາະ ເພື່ອຈະບໍ່ໄດ້ພາດຄລິບວິດີໂອຕໍ່ໆໄປ. ຂໍຂອບໃຈ.